ສະບາຍດີເດີ ສະບາຍດີພໍ່ ພີ່ນ້ອງເອີຍ ໂອ້ໂທ້ເນາະ ນີ້ເຂົ້າສານອາຫານແຫ້ງ ອີ່ພໍ່ບໍ່ຕ້ອງແບກເດີ ລູກຊິແບກເດີ ເຈົ້າ. ພີ່ນ້ອງເອີຍເນາະ ແລ້ວເຮົາກໍຊິໄດ້ມາລວບລວມເບິ່ງລາຍຊື່ພີ່ນ້ອງເນາະ ໂດຍພໍ່ ກໍແມ່ນເດີວ່າຊັ້ນ ທ່ານຮອງປະທານແນວນະ ລາຍຊື່ການຊ່ວຍເຫຼືອ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ຄລິບນີ້ກໍເປັນຄລິບທີ່ໄດ້ກຽມຕ້ອນຮັບເນາະ FC ເຮົາພີ່ນ້ອງເອີຍ ທີ່ມາຢ້ຽມຢາມຖາມຂ່າວ ພຸ້ນເນາະ ມາແຕ່ທາງບໍ່ແຕນແກ່ນທ້າວເຮົາພີ່ນ້ອງເອີຍ ກໍຖືວ່າທາງພໍ່ບຸນຫຼາຍ ພ້ອມດ້ວຍຄອບຄົວເນາະ ແລະກໍມີຫຼາຍໆທ່ານທີ່ເພິ່ນອຸປະຖຳຄ້ຳຊູເນາະ ນີ້ມາຮອດແລ້ວພີ່ນ້ອງ ມີເຂົ້າສານເນາະ ເພິ່ນໂທມາບອກ ນີ້ມາຮອດອີກແລ້ວພີ່ນ້ອງເອີຍ ຂອບອົກຂອບໃຈນຳ ໂດຍ ພໍ່ ອີ່ພໍ່ຖອຍເຂົ້າຫັ້ນໄດ້ບໍ່ຫື? ອີ່ພໍ່ຖອຍເຂົ້າຫັ້ນໄດ້ບໍ່? ນີ້ມັນຄືເດັດຮ້ອນຕົ້ນສັດໂລດ ໂດຍ ນີ້ເຂົ້າທາງນັ້ນພໍ່ ຖອຍເຂົ້າທາງນັ້ນກໍໄດ້ ໂດຍ ສະບາຍດີແມ່ ສະບາຍດີ ມາຮອດອີກແລ້ວ ຍາແມ່ເຮົາພີ່ນ້ອງເອີຍ ມາຮອດມາເຖິງ ກິນເຂົ້າກິນນ້ຳແລ້ວບໍ່ແມ່ເອີຍ? ກິນແລ້ວ ນະ ໄປແມ່ ຂຶ້ນໄປນັ່ງເທິງທ່າເລີຍ ໂດຍ ໂດຍ ບໍ່ ລຸກໄປລັດພໍ່ ພີ່ນ້ອງເອີຍ ນີ້ເອົາເຂົ້າທາງນີ້ເລີຍເນາະ ມັນອີ່ຕົ້ນລົດພີ່ນ້ອງ ແດດຮ້ອນ ເຂົ້າທາງນີ້ ໂອ້ ໄກສະພີ່ນ້ອງເອີຍ ເຂົ້ານີ້ເລີຍ ເຂົ້າມານີ້ເລີຍ ມາຮອດມາເຖິງແລ້ວ ເອີ ຮອດແລ້ວ ສະບາຍດີເດີ ສະບາຍດີພໍ່ ພີ່ນ້ອງເອີຍ ໂອ້ໂທ້ເນາະ ນີ້ເຂົ້າສານອາຫານແຫ້ງ ໂທ້ ມີຮອດເຂົ້າເປືອກ ໂອ້ ເພິ່ນຈະເອົາໄປບ້ານພຸ້ນບໍເນາະ ນີ້ເຂົ້າສານພີ່ນ້ອງເອີຍເນາະ ມາຮອດມາເຖິງແລ້ວ ໂອ້ ຊິໄປຮອດອຸດົມໄຊພຸ້ນນະ ໄປຮອດອຸດົມໄຊ ແຕ່ວ່າມື້ອື່ນນະມາກ່ອນເຂົາເຈົ້າ ໂດຍ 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 ສະບາຍດີເດີພໍ່ເດີ ສະບາຍດີພໍ່ ຂົມຈີນກັບແຟບ ແຟບພີ່ນ້ອງເອີຍເນາະ ເອົາໄວ້ໃຫ້ອັນ ໃຫ້ສາວ ສາວລີເນາະ ສາວລີເກີດລູກວ່າຊັ້ນ ກຽມເກີດລູກພີ່ນ້ອງເອີຍ ເຕັມໃໝ່ໆນີ້ພີ່ນ້ອງເນາະ ເພາະລູກອັນ ລູກຊິໄດ້ ລູກຊິໄດ້ແລ້ວບໍ່ ຂອບຄຸນນະ ມີ ນີ້ ໂອເຄ ດຽວລູກໄປ ເອົາອີກຍົກໄປ ນີ້ມັນສະບາຍລູກເອີຍ ມັນເອົາລູກໜັກຕິ ຂີ້ຝຸ່ນ ໄປຂີ້ຝຸ່ນ ອີ່ພໍ່ບໍ່ຕ້ອງແບກເດີ ລູກຊິແບກເດີ ເຈົ້າ. ໂອ້ ບໍ່ເອົາຜູ້ຊາຍນັ້ນມາແບກເດ້ເນາະ ບໍ່ມີລູກນະ ນັ້ນພໍດີອັນເຂົາເຈົ້າຢູ່ເທິງຫັ້ນ ເຮົາອັນ ນີ້ເກືອເນາະ ເກືອມີແຟບມີເຂົ້າ ສຳຄັນເຂົ້ານະພີ່ນ້ອງເອີຍ ດີໃຈ ດີໃຈ ໂດຍແມ່ ແມ່ນລະແມ່ ຕື່ນເດີ ກິນເຂົ້າ ເພິ່ນກິນເຂົ້າຊອຍແລ້ວບໍ່ຫັ້ນລະເນາະ ຍັງບໍ່ທັນກິນເທື່ອ ຍັງບໍ່ທັນກິນເທື່ອ ເພິ່ນກໍນອນຫຼັບໄດ້ຫຼັບດີເນາະ ໂດຍ. ລາງຄົນວ່າຢ້ານບໍ່ຮອດວ່າຊັ້ນ ເພາະວ່າພວກເຈົ້າວ່າ ມັນຈະບໍ່ພໍ ເບິດແລ້ວເຈົ້າ. ເນາະ. ສາວຕິກລຸກຈອມມານີ້ໄວ້ ມາເຮົາຄິງມາ. ເນາະ ນີ້ກໍວ່ານີ້ ອີເສົາຢາສູບເນາະ ບໍ່ໄດ້ເນາະ ມັນກໍຫ່າງໆ ສູບແຕ່ເພາະວ່າ ເກືອເອົາໄວ້ລຸ່ມພີ້ນີ້ ເອົາໄວ້ເທິງນີ້ເນາະ. ໂທ້ ສະບາຍດີແມ່ເດ້ ສະບາຍດີແມ່ເດ້ ສະບາຍດີແມ່ ສະບາຍດີ. ມາພໍ່ ອັນຕິກໄປໃສລະ? ມານີ້ຕິກ ມານີ້ ມານີ້ໄວ້. ພາກັນກິນເຂົ້າສວຍລະ ລູກຍັງບໍ່ທັນໄດ້ກິນ ແບບວ່າກິນເຂົ້າສວຍອັນປະມານຫວ່າງ 10 ໂມງນີ້ແຫຼະ ບໍ່ທັນໄດ້ຢາກເທື່ອ. ອີພໍ່ອີແມ່ເດ້ ເປັນຈັ່ງໃດ ກິນລະ? ກິນແລ້ວອ້າຍ. ກິນມານຳລົດແລ້ວ ບໍ່ຫຍຸ້ງຍາກ ລູກລ້ຽງແຕ່ເຂົ້າຕົງລ້ຽງນີ້ກະພໍແຮງ ບໍ່ໄດ້ນະ ນອນເຮືອນຫຼັງນັ້ນ. ອັນນັ້ນ ໂອ້ຍ ຂອບໃຈພໍ່ທີ່ເຂົ້າໃຈລູກ. ອັນນີ້ຊື່ຫຍັງນີ້? ອັນນີ້ພໍ່ຄິງ. ໂອ້ ພໍ່ນາເຖົ້ານັ້ນນະ. ອັນ ພໍ່ບຸນໄທ ພໍ່ ຫາເພິ່ນຂຶ້ນມານັ່ງນຳອັນເທິງເຮົາພໍ່ ມາຖ່າຍນຳລູກສາວເພິ່ນທີເລີຍ. ພໍດີເພິ່ນມາສົ່ງ ລູກສາວເພິ່ນນີ້ ເປັນອັນ ເປັນພໍ່ ເປັນພໍ່ແທ້ໆນີ້ນະ ພໍ່ ແບບວ່າເປັນພໍ່ນ້າ ແມ່ດຽວ ອັນ ແມ່ດຽວ. ພີ່ນ້ອງເອີຍ ເອົາແປງອັນນັ້ນນັ້ນເລີຍ ເອົາອັນນີ້ສຸດຢາລະ ສຸດຢາຄືເຝົ້າຕອງເລື່ອງຄືກັນ. ຢູ່ບ້ານເພິ່ນເຄີຍ ມາເຮັດເປັນຊຸບແດດ. ອີພໍ່ເພິ່ນຊິຖ່າຍຮູບພີ່ນ້ອງເອີຍເນາະ ຖ່າຍຮູບ. ໂອ້ຍ ບໍ່ຂໍເຂົ້າກ້ອງບໍ່ເຮີ້ຍ. ເອົາ ກໍເຂົ້ານຳກັນ ວ່າມານຳກັນນະ ພໍ່ແມ່ກັນນະເນາະ ເວົ້າບຸນນຳ. ແມ່ນໆ. ອັນນີ້ເຈົ້າຂອງເພິ່ນວ່າຢ້ານບໍ່ຮອດ ວ່າຫັ້ນນະ. ເພິ່ນອັນເອົາໄປຝາກແຕ່ເຫິງເນາະ ແຕ່ລົດເມກັບບ້ານ. ກັບບ້ານໄດ້ສາມມື້ແລ້ວໄປຝາກ. ໂດຍໆ ເຫິງແດ່ ທັງອີໄດ້ໄປຕື່ມມານີ້ ໄປຢາມເພິ່ນນັ້ນ. ພີ່ນ້ອງເອີຍເນາະ ແລ້ວເຮົາກໍຊິໄດ້ມາລວບລວມເບິ່ງລາຍຊື່ພີ່ນ້ອງເນາະ. ໂດຍພໍ່ ແມ່ນ ມາ ອັນລູກຈອມຂຶ້ນມາເທິງ ແມ່ທຳມີພີ້ ນາງຕິກເດ້ ຄືບໍ່ມາ? ນອນ ນາງຕິກ ອ້າວ ບໍ່ມາ ມາແຕ່ໄກມາ ນັ້ນຄືບໍ່ມາຫື? ອີພໍ່ຢາກເຫັນເນາະ. ມາແມ່ນ້ອງ ມາຫຼິ້ນນຳອ້າຍເດີໄປ. ອ້າຍຄິດຮອດກໍແມ່ເອີຍ ອີພໍ່ອີແມ່ຄິດຮອດກໍແມ່. ເອີຍ ນົກກໍຢູ່ພີ້ກໍໄປ. ອ້າວ ແມ່ເຖົ້າມີກໍຈ່ອຍ ເຫັນແຕ່ກະດູກເນາະ ເອິກກໍໄດ້ ຄືວ່າລະເຖົ້າແກ່ແລ້ວນະແມ່ເນາະ. ແມ່ ມານັ່ງຫຼິ້ນນີ້ໄປ ນັ່ງຫຼິ້ນນຳກັນ. ເພິ່ນເອົາເຂົ້າມາໃຫ້ເຮົາ ແນ່ ເຂົ້າອີພໍ່ອີແມ່ເອົາເຂົ້າໃຫ້ນີ້. ລວມໆນີ້ຈັກກິໂລພີ່ນ້ອງເອີຍເນາະ ດຽວຊິໄດ້ລວມກັນ ລວມທັງໝົດ ໜ້າຈະແມ່ນລູກເບິ່ງນີ້ ໜ້າຈະແມ່ນ 60 70 ພຸ້ນແຫຼະແມ່ ເພາະເປົາໜຶ່ງກໍ 50 ເດ້ເນາະ ອັນນີ້ເຄິ່ງຕໍ່ເຄິ່ງ. ຂ້ອຍກໍບອກໃຫ້ໄປເອົາ ແລ້ວເຂົາເຈົ້າວ່າບໍ່ຢາກອອກຊື່ ວ່າຫັ້ນ ວ່າປະກອບ 2 ໂລ 3 ໂລ ໄປຈັ່ງຫັ້ນລະແມ່ບໍ່ໄປ ແລ້ວເວົ້າກັນວ່າ ເວົ້າກັນສອງເຖົ້າ ໂອ້ຍ ຄັນເຮົາອີກໄປເກັບ ເຂົາສ່ຳອີວ່າເຮົາເກັບເນີ ຄັນຜູ້ໃດວ່າໃຈຢາກປະກອບສ່ວນ ແລ້ວກໍເອົາມາຝາກໄວ້ເຮືອນເຮົາຂາຍແດ່ ວ່າຊັ້ນນະ. ແລ້ວຈູນີ້ເຂົາເຈົ້າເອົາມາຝາກໄວ້ເຮືອນເຮົາ ແລ້ວກໍເອົາມາສົ່ງຮອດເຮືອນເຮົາ. ແນ່ ສະແດງມີຫຼາຍຄົນເນາະທີ່ເພິ່ນຢາກນັ້ນເນາະ. ເຈົ້າ. ພີ່ນ້ອງເອີຍ ແຕ່ວ່າໃຫ້ເຮົາໄປເກັບ ຄືວ່າ ແລ້ວຫໍຫາມພັກເມືອງເຂົາກໍເຫັນດີວ່າບໍ່ໃຫ້ໄປເກັບ ຄັນຫາກວ່າເຂົາຢາກຊ່ວຍເຫຼືອສັງຄົມ ແລ້ວໃຫ້ເຂົາມາຮຽນພໍ່ຄືລູກບອກຫັ້ນນະ. ແມ່ນແຫຼະ. ດຶງອອກເລີຍ. ໂອ້ ບາງອັນເຮົາເຮັດເກຍໜຶ່ງຕ່າງຫາກເລີຍເນາະພໍ່ເນາະ. ເອົາທ່ານ ອັນປະທານແນວຫັ້ນຂຶ້ນກ່ອນເນາະ. ເຈົ້າ ເອົາຮອງປະທານແນວຫັ້ນ ຂຶ້ນມາອີກລອບສອງ. ອັນນີ້ເຮົາຊິວ່າ ແລ້ວໃຫ້ເຈົ້າບອກບ່າວບຸນນຳວ່າຮອບສອງເດີ ວ່າຊັ້ນ ທ່ານຮອງປະທານແນວນະ. ລາຍຊື່ ການຊ່ວຍເຫຼືອ ເມືອງບໍ່ແຕນ ຊ່ວຍເຫຼືອ ບ່າວບຸນນຳເວົ້າວ່າເມືອງແກ່ນທ້າວ. ເມືອງບໍ່ແຕນເນາະ. ເຈົ້າ. ໂອ້ຍ ຂໍໂທດ ຂໍໂທດ ການຊ່ວຍເຫຼືອ ລາຍຊື່ການຊ່ວຍເຫຼືອເຜົ່າຕ້ອງເຫຼືອງເນາະ. ເຈົ້າ. ເຜົ່າຕ້ອງເຫຼືອງ ຈາກ ເຮົາຈະວ່າຈາກອັນ ມາລູກ ເຂົ້າມານັ່ງຫຼັງນີ້ນະ. ຈາກອັນ ເຮົາຈະວ່າສະແດງບໍ່ ເຮົາຈາກທີມງານ ວ່າທີມງານ ຈາກທີມງານນີ້ເນາະ ມາຢູ່ຂ້າງຫຼັງໄປລູກ ໄປຂ້າງຫຼັງອີ່ພໍ່ເລີຍ ຈາກທີມງານໃຈບຸນຊີ້ເນາະ. ເຈົ້າ ເອົາແຕ່ລູກວ່າລູກເຄີຍເຮັດ ແລ້ວກໍຫຼາຍຄົນ ເຮົາເຮັດໄປແລ້ວເຂົາກໍອີມາບໍລິຈາກ ຄັນຖ້າວ່າຢູ່ບໍ່ຊານ ຄັນເບິ່ງມື້ເຂົານັ້ນນີ້ ເຂົາມາສົ່ງພໍ່ ເຮົາກໍອີໄດ້ຮອດໂຮມມາ ໂດຍ ໃຫ້ອີກຕື່ມ. ໂດຍ ທີ່ມາຈາກເມືອງແກ່ນທ້າວ ເມືອງບໍ່ແຕນ ເມືອງບໍ່ແຕນ ຈາກເມືອງ ເມືອງບໍ່ແຕນ ບໍ່ແຕນ. ນັ່ງລົງລູກ ແລ້ວພໍ່ລູກຈະວ່າ ລາຍຊື່ການຊ່ວຍເຫຼືອເຜົ່າຕ້ອງເຫຼືອງ ຈາກທີມງານໃຈບຸນທີ່ມາຈາກເມືອງບໍ່ແຕນ. ເຈົ້າ. ມີດັ່ງລຸ່ມນີ້ເນາະ. ເຈົ້າ. ແລ້ວຫານໂຮມຄິດວ່າເອົາໃສ່ເປັນຮອບທີສອງນີ້ເດີ. ນີ້ ໜຶ່ງນີ້ທ່ານ ທ່ານທອງສິດ ທ່ານທອງສິດເນາະ ສິລິວົງສາ ທ່ານທອງສິດ ສິລິ ສິລິວົງສາ ສິລິວົງ ວົງສາ ຮອງປະທານແນວລາວສ້າງຊາດ. ສະຕິກນີ້ມື້ໃດເຂົ້າປ່າອີກຕື່ມ? ບ້ານຕະລິງກໍ ຮອງປະທານແນວ ຍັງບໍ່ເອົາບຸນໂລດມາ ລາວ ແນວລາວສ້າງຊາດເນາະ. ເຈົ້າ. ຮ້ອນນະຢູ່ປ່າຍາມນີ້ນະ. ສ້າງຊາດ ເມືອງ ເມືອງບໍ່ແຕນນີ້ລະ ຢູ່ບ້ານຕະລິງ. ແລ້ວບັດນີ້ຍາມຝົນເດ້ບັດນີ້ ບ້ານຕະລິງ. ເຈົ້າ. ຝົນຕົກແລ້ວມາຢູ່ພີ້ເລີຍເດີ ບັດນີ້ເດີ ຕະລິງ ເຂົ້າປ່າ ມີຍຸງ ບ້ານຕະລິງ. ບໍ່ຢາກໄປແລ້ວຕິປ່າ ຢາກໄປຢູ່ນີ້ ຄິດຮອດຢູ່ນີ້. ເມືອງບໍ່ແຕນ ເມືອງບໍ່ແຕນ ເຂົ້າຈຳນວນ 10 ກິໂລ ຂອງສິດນະ ລາວໃສ່ ລາວໃຫ້ 10 ກິໂລອີກ ຈຳນວນ 10 ກິໂລ ຖືວ່າເປັນຮອບທີສອງເນາະ. ດຽວລາວວ່ານະ ທີສອງ ສອງ ສອງແມ່ນເອົາຜູ້ໃດພໍບັດນີ້? ເອົາ ລູກຊິລົບອອກອັນນີ້ໄດ້ແລ້ວເນາະ. ເອົາໃສ່ກໍໄດ້. ບັດນີ້ເອົາເລີ່ມລຳດັບພີ້ເລີຍບໍ່ບັດນີ້? ແມ່ນແຫຼະ ຫັນອັນນັ້ນໃສ່. ນາງກອງມະນີ ເຈົ້າ ວັງຂຸນເນາະ. ເຈົ້າ ນາງກອງມະນີ ວັງຂຸນ. ນາງກອງມະນີ ວັງຂຸນ ວັງຂຸນ ບ້ານໃຫຍ່ດອນເກືອນີ້ ບ້ານໃຫຍ່ດອນເກືອ. ຫັ້ນນະ ຢ້ານບໍ່ຮອດ ບ້ານໃຫຍ່ ວ່າເຫັນສາວລີມານ ຫ້ອງໃຫຍ່ ລາວເອົາອັນນີ້ມາໃຫ້ ໃສ່ຕີນໃຫ້ແອນ້ອຍເນຍ. ບ້ານໃຫຍ່ດອນເກືອ ເມືອງບໍ່ແຕນ. ເພິ່ນເອົາຕົວໃດພໍ? ເອົາອັນນັ້ນນະ. ຮະ? ອັນນີ້ເຂົ້າສານແມ່ນບໍ່? ມີເຂົ້າສານເດ້ ມີ ອໍ ແມ່ນຕົວນີ້ໝົດແລ້ວເນາະ. ແມ່ນແຫຼະ. ບໍ່ແຕນ ມີເຂົ້າສານ ເຂົ້າສານນີ້ 5.5 ກິໂລ. ມັນເຮຍຫຳອິດ ເຮົາຕ້ອງເຮັດໃຫ້ເຂົານັ້ນເດ້ ໂດຍ ໃຫ້ມັນເຫັນແລ້ວມັນກໍເຮັດມາ ເຮັດແລ້ວນີ້ມັນຍັງໄດ້ 50 ປາຍກິໂລໜຶ່ງ ບັດນີ້ມັນໄດ້ຫຼາຍກິໂລໄປ 1 ໂລ. ຖົງຕີນຫົກຄູ່. ຢ້ານບໍ່ຮອດຜູ້ແນວ ຫົກຄູ່ ມານີ້ ສາມ ແມ່ນແທ້ນີ້ ໄດ້ແລ້ວ ແມ່ນແທ້ນີ້ ນາງຄຳພົນ ນາງຄຳພົນ ບຸນຍາວົງ. ໂຫ ບອກຫົວໜ້າການເງິນກ່ອນມາເດີ. ນາງຄຳພົນ ບຸນຍາວົງ ບຸນຍາວົງ ບ້ານໃຫຍ່ດອນເກືອ. ເຈົ້າ. ຮ້ານນາງອິນນັ້ນ ມື້ວານນີ້ ຄັນຫາເຫັນ ລາຍຊື່ຂອງນາງກອງມະນີຮອດ ແລ້ວອີຝາກ ອີເອົາມີອັນແປ້ງນົວ ມີແຟບວ່າຊັ້ນ ແລ້ວເຂົາແຮ່ບໍ່ໄດ້ເຮຍ. ອາໂລ 6 ກິໂລ ຫົວໜ້າ ຮອດແລ້ວເດີ. ກຳລັງໄລ່ລຽງຢູ່ ຈັກໜ້ອຍບ່າວບຸນນຳອີປ່ອຍຄລິບໄປ ແລ້ວເບິ່ງຕິດຕາມໄວ້. ຮອດເຖິງລະ ຮອດແລ້ວເດີ ພໍ່ເດີແມ່ເດີ. ກຳລັງລຽບລຽງນັ້ນຢູ່ ເຮີ. ກະໃສ່ເອົາລາຍຊື່ເພິ່ນຂຶ້ນເທິງແດ່ ມາລຽບລຽງກັບບ່າວບຸນນຳຢູ່ນີ້ ຮອງປະທານແນວ ຜູ້ໃຈບຸນ ທ່ານພໍ່ລວກ ແລ້ວນາງຄຳພົນ ບໍ່ແມ່ນຕິລູກ ພໍ່ລອກນະ. ພໍ່ລອກ ພໍ່ນາງລອກ ແມ່ນາງລອກ. ໂອ້. ແລ້ວບໍ່ໃຊ່ອັນຄຳພົນນີ້ ພໍ່ນາງລອກເນາະ ອະດີດຫົວໜ້າການເງິນເມືອງບໍ່ແຕນເຮົາເນາະ ໃສ່ຕາມຫັ້ນເນາະ. ບໍ່ເຮັດດອກ ກະຫາມຊິແນວ ນາງລອກ. ຂອບໃຈເດີພໍ່ເດີ ມາຮອດມາເຖິງແລ້ວເດີພໍ່ເອີຍ. ເນຍ ບ່າວບຸນນຳຂອບໃຈຢູ່ເນຍ. ກຳລັງຂຽນລາຍຊື່ໃຫ້ ຂອບໃຈຫຼາຍໆ ມາຮອດມາເຖິງແລ້ວເດີ. ແລ້ວເຮຍນາມີອີກຕື່ມຢູ່ຕິ ບໍ່ມີແຕ່ເຮຍດຽວນີ້ຕິ ຫົວໜ້າ? ມາເຮຍໃດໃຫ້ເຮຍ ເອ ເຮຍນີ້ບໍ່ມີແປ້ງນົວຊ້ຳມາຫົວໜ້າ ເຮຍນາ ແລ້ວຫົວໜ້າມີແປ້ງນົວໄດ້ເດີ. ເອົາເກືອເຮັດໄດ້ມານີ້ 10 ຜົງ ອັນ ເອົາໃຫ້ກໍເອົາອີກນັ້ນເນາະ ເອົາຫຍັງໃຫ້ກໍເອົາເບິດແຫຼະ ອັນນັ້ນ ນາຕາລິງ. ແປ້ງນົວກັບເຂົ້າກໍດີໃຈ ບ່າວບຸນນຳວ່າ ເອົາມາຊ່ວຍເຫຼືອ. ກິໂລ. ເນຍ ເຮີ້ຍ ເຮຍນາກ່ອນ ເອົາ ຄອບຄົວພໍ່ທິດສະດີ. ຮອງປະທານແນວລາວສ້າງຊາດນັ້ນ ສັ່ງນຳຫຼັງມາວ່າໃຫ້ວ່າໃສ່ຮອບສອງເດີ ວ່າຊັ້ນ ມັນອີມີຕໍ່ໄປຮອບສາມຮອບສີ່ ໃຫ້ເປັນຮອບໄປເອົາ. ກໍປະຕິບັດຕາມແນວທາງເພິ່ນນັ້ນແຫຼະເນາະ. ຄອບ ພໍ່ທິດສະດີ ແມ່ທິດສະດີ. ຄອບຄົວພໍ່ທິດສະດີເນາະ ຄອບຄົວ ແມ່ນແຫຼະ ພໍ່ທິດ ພໍ່ທິດສະດີ ແມ່ທິດສະດີ ແມ່ທິດສະດີ ບ້ານຜາສັງ ແມ່ທິດສະດີ ບ້ານຜາສັງ ເມືອງເຟືອງ ມັນກໍ ໄປກິນດອງແລ້ວໄປພໍ້ກັນ ໄປພໍ້ແລ້ວເຫັນ ອັນພໍ່ເຮົາ ເພິ່ນເຫັນອັນເຈົ້າລົງເຟສນະ ໄປຫາເຜົ່າຕອງຫຼຽງນະວ່າຊັ້ນ ບ້ານຜາສັງ ແລ້ວ ແລ້ວເພິ່ນຊິເອົາເງິນໃຫ້ເຈົ້າໄປຊື້ເຂົ້າເອົາເດີວ່າຊັ້ນ. ຊື້ແຕ່ເຂົ້າຫັ້ນເດີວ່າຊັ້ນ ເອົາໃຫ້ 200,000 ແລ້ວໄປຊື້ເຂົ້າຫັ້ນ ເອົາເບິດນີ້ເດີວ່າ ກໍເຫັນຢູ່ຫາສັງພຸ້ນນະ. ເພິ່ນກໍຢາກໄປຢູ່ວ່າຊັ້ນ. ເຂົ້າສານ ໄປ 16 ກິໂລ ວ່າຄັນມີຈະໄດ້ນັ້ນລະສົ່ງມາວ່າ. ອ້າວ ບັດມື້ວານນີ້ແມ່ກິມຊ້ຳວ່າ ອັນຢູ່ບ້ານສົງເປີຍ ອັນແປະໂຮງຮຽນຊົນເຜົ່າພຸ້ນນີ້ ມາລູກເອົາໄປ ໄປຫາເຂົານະ. ບໍ່ ອັນນັ້ນນະ ອັນສວນພຶດສະນະ. ອໍ ສວນພຶດສະສາດ. ໂດຍ. ໂອ້ ແນວລາວໄປເຫັນແລ້ວ ໄປເຫັນແລ້ວ ເຂົາບຸນມາຢາມ ຂ້ອຍເດ້ປ້າເອີຍ ລຸງເອີຍ ບໍ່ໄດ້ເອົາໄປໃຫ້ບ່າວບຸນນຳ ເອົາໄປອັນສວນພຶດສະນະວ່າຊັ້ນ ແລ້ວໄປເອົາເຂົ້ານຳຂ້ອຍແດ່ວ່າຊັ້ນ. ເພິ່ນໄປເຫັນລູກຕອນນັ້ນນະ. ແມ່ນແລ້ວ ໄປສວນພຶດສະວ່າຊັ້ນ. ໂອ້ ໂດຍ ຄອບຄົວພໍ່ມີໄຊເນາະ. ແມ່ນແຫຼະ ຄອບຄົວ ພໍ່ມີໄຊ ພໍ່ມີໄຊ ແມ່ມີໄຊ. ຄອບຄົວພໍ່ມີໄຊ ແລະ ແມ່ເຖົ້າມີໄຊເນາະ. ແມ່ນແຫຼະ ໄຊ ແລະ ແມ່ເຖົ້າມີໄຊ. ບ້ານບໍ່ຊານ ຕ່າງບ້ານກັນ. ບ້ານບໍ່ຊານ ແປວ່າບ້ານເກີດພໍ່. ໂອ້ ບ້ານເກີດພໍ່ ແລ້ວຍ້າຍບ້ານມາຢູ່ນາຊານ. ບ້ານບໍ່ຊານ. ອັນນີ້ລາວໃຫ້ແມ່ເກືອ ເມືອງບໍ່ແຕນ. ໂອ້ ເມືອງ ລາວເປັນຜູ້ຕົງເກືອ ຄືວ່າເຂົາມີບໍ່ເກືອ ຢູ່ບໍ່ເຕັນມີບໍ່ເກືອສອງບໍ່. ໂອ້ ເປັນເຈົ້າຂອງບໍ່ເກືອເດ້ນີ້. ແມ່ນແລ້ວ ລາວເປັນບໍ່ເກືອ ແລ້ວຍັງຫຼານສອງຄົນວ່າເອົາເກືອໃຫ້ກັບອັນເຂົາຫັ້ນນະ ແລ້ວມາກ່ອນນະ. ໃຫ້ເຈົ້າໄປບຸນເດີ ອັນວັນທີ 5 ນີ້ ຂ້ອຍບຸນບໍ່ຊ້າຫຼາຍ ເຈົ້າເອົາເກືອເອົາເຂົ້າມາໃຫ້ອີຟາກນັ້ນ. ອີຟາກມາໃຫ້ເຜົາຕອງເຫຼືອງວ່າຊັ້ນ. ກໍດີໃຈ. ກິໂລ ໄປເລາະອັນນັ້ນ ຂ້ອຍແດ່. ແລ້ວບໍ່ໄດ້ໄປ ມັນໄດ້ໄປບຸນນຳ ມາຮີແລ້ວວ່າ. ບັດນີ້ຄອບຄົວທີເຈັດ ຄອບຄົວສຸດທ້າຍ. ບັດນີ້ພໍ່ຕູ້ແມ່ຕູ້. ພໍ່ຕູ້ແມ່ຕູ້ນາງສົ້ມໂອຫວານ ອັນນີ້ນະເພິ່ນບອກຊື່ຫວານ. ບ້ານສົງເປີຍ. ແມ່ຕູ້ ພໍ່ຕູ້ແມ່ຕູ້ ສົ້ມໂອ ນາງສົ້ມໂອຫວານ. ນາງສົ້ມໂອຫວານ ນາງສົ້ມໂອຫວານ ບ້ານສົງເປືອຍ. ແມ່ນແຫຼະ ເຫັນມັນລູກເອົາໄປສວນພຶດສະ ແລ້ວອີເອົາໄປຊ່ວຍແລ້ວ ຊ້ຳມາຫຍັງຄົນແອອັດນີ້ຕອນໄປເຫັນນະ. ແມ່ນ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ເຂົ້າສານ 18 ກິໂລ. ກິໂລ ລວມນີ້ປະມານຈັກກິໂລ? ເດ ເຮົາລວມ ເຮົາບໍ່ໄດ້ລວມ ໃຫ້ເບິ່ງຫັ້ນເອົາ ເຮົາບໍ່ຮັບຟັງ ເນາະ ລອງຊິບວກກັນເນາະ. ແນ່ນອນເລີຍ. ເຈົ້າຂອງເຂົາເອງ. ເບິ່ງລູກຊິບວກເບິ່ງເດີ ພ້ອມກັນເລີຍ. ເລີ່ມທ່ານທີໜຶ່ງ ຖ້າປະທານແນວເຮົານີ້ 10 ກິໂລ 10 ບວກໃຫ້ທ່ານທີສອງ ເຂົ້າສານ 5.5 ກິໂລ ຈຸດຫ້າ 5.5 ຕິ. ໂດຍ 5.5 ທ່ານທີສາມ 6 ກິໂລ 6 ບວກ ທ່ານທີສີ່ 11 ກິໂລ ບວກ ທ່ານທີຫ້າ 16 ທ່ານທີຫົກ ເກືອ ທ່ານທີເຈັດ 18 ກິໂລ. 66.5 ກິໂລບໍ? ກໍໃສ່ ຕາມທັງໝົດ 66.5 ກິໂລ. ເຮັດນາເຮັດໃນມັນກັບອີ່ຫຼາຍໄປຫັ້ນນະ. ໄດ້ເທົ່າໃດເຮົາກໍນັ້ນໄປກ່ອນ ມັນກໍຢາກຊ່ວຍເຫຼືອຫຼາຍຢູ່. ພີ່ນ້ອງເອີຍເນາະ ກໍຖືວ່າຊິໄດ້ອະນຸຍາດຖ່າຍຄລິບລົງທາງເຟສບຸກກ່ອນ ພີ່ນ້ອງເອີຍເນາະ. ແລ້ວແຕ່ເຮົາກໍມີຈັ່ງຊີ້ລະ ອີ່ພໍ່ອີ່ແມ່ເພິ່ນເອົາເຂົ້າມາໃຫ້ ເປໄປກິນຢູ່ປ່າ ອັນນີ້ແຫຼະ. ນີ້ ອີ່ພໍ່ເພິ່ນຕ່າງມາ. ບັດນີ້ຈະໄດ້ຂໍອະນຸຍາດຖ່າຍຮູບລົງທາງເຟສບຸກກ່ອນເນາະ ພີ່ນ້ອງເນາະ. ຖືວ່າອີ່ພໍ່ອີ່ແມ່ເພິ່ນກໍຈະໄດ້ເດີນທາງກັບປ່າເຮົາແລ້ວ ໂອກາດໜ້າເພິ່ນຊິມາຢ້ຽມຢາມຖາມຂ່າວໃໝ່. ຂໍໃຫ້ພໍ່ແມ່ເດີນທາງປອດໄພເດີ. ພໍ່ ເອົາອັນນັ້ນບໍ່? ເອົາໝາກໂມບໍ່? ພວກເຮົາຊິຍົກໝາກໂມໃຫ້. ເອົາບໍ່ພໍ່? ເອົາກໍເອົາ. ໂອເຄ ນີ້ ບໍ່ມີຫຍັງຕອນ. ເບິ່ງ ເປົ່າ ນ້ອງຊອກເປົ່າດູ. ໄປ ໄປຊະນົກ. ພໍ່ຄິງເອີຍ ຂອບໃຈຫຼາຍພໍ່ເດີ. ແນ່ ພີ່ນ້ອງ ມີທັງເຂົ້າ ມີທັງເກືອ ມີທັງແຟັບ. ໄປປ່າແລ້ວໄຟອີ່ໄໝ້ເຮືອນ ມື້ໜ້ານີ້ ຄັນຍາມແລ້ງມາແລ້ວໄຟເຂົາເຈົ້າອີ່ມາເດີ. ຂໍເງິນແດ່ ລູກໄປຊື້ເອົາຢາສູບມີບໍ່? ເບິ່ງ ນ້ອງນົກມີບໍ່? ບໍ່ ໃຫ້ເພິ່ນຈັກ 10 ຈັກ 20 ກໍໄດ້ເດ້ພໍ່. ຈັກເລັກຈັກນ້ອຍ. ເອີຍ ເອົາຫຼາຍກໍດອກ. ເຂົາ ເພິ່ນເອົາເຂົ້າມາໃຫ້ແລ້ວ ໄປເຂົ້າໄປກິນແຊບບໍ່ແຊບນີ້. ເອົາໃຫ້ ຊື້ແປ້ງນົວແດ່. ຊື້ແປ້ງນົວ ເກືອນີ້ ເອົາແຕ່ອັນນີ້. ເອົາໄປຊື້ແປ້ງນົວກັບຢາສູບເດ້. ໃບ 10 ກໍໄດ້ນະພໍ່. ນະ ໃບ 10 ນະ ໃບ 10 ພັນ. ໃບ 10 ພັນ. ໂດຍ ໄປ ລົງໄປແບກອັນ ເອົາອັນໝາກໂມຂຶ້ນລົດໃຫ້ພໍ່ ຊ່ວຍພໍ່ໄປ ອັນບັດນີ້. ກັນເງິນບາດກໍມີບໍ່ຮູ້ເນາະ. ເນາະ ແມ່ນແຫຼະ. ໂອ້ຍ ພໍ່ເພິ່ນຢູ່ຕິດກັບຊາຍແດນເຮົາເດ້ ພີ່ນ້ອງເອີຍເນາະ ເພິ່ນໃຊ້ເງິນບາດ ເນາະ. ຮູ້ບໍ່? ບໍ່ຮູ້. ເທົ່າໃດ? ນັບດູ ເທົ່າໃດ? ນັບ ເທົ່າໃດ? ໄປເອົາອັນໝາກໂມຂຶ້ນລົດຊ່ວຍພໍ່ກ່ອນ. ເອີ ຢ່າເອົາຫຼາຍ ຢາກໄດ້ອັນນັ້ນນະ ຢາກໄດ້ເປົານະ. ນະ ອີ່ພໍ່ຈະໄປອຸດົມໄຊແມ່ນບໍ່ນີ້? ແມ່ນ ປາດໂທ້ ພໍ່ອີ່ໄປອັນດອງຢູ່ອຸດົມໄຊ ດອງຢູ່ອຸດົມໄຊ ບັດນີ້ລະມາແວ່ພັກຢູ່ນຳລູກກ່ອນ. ໂອ້ ອັນລູກຊາຍແມ່ນຫຸ້ວນໆ ມັນວ່າແຕ່ພໍ່ເຖົ້າຈັນ ລູກກໍຍັງໄດ້ໄປ ມັນວ່ານະ ຢູ່ໂຍທາ. ໂອ້ ມັນມາເຮັດວຽກທາງນີ້ກໍ ແມ່ນໆໆ ມາພໍ່ຄິງ ມາຍົກອັນນີ້ຊ່ວຍກັນ ເອົາໜ່ວຍແຊບໆ ເອົາໜ່ວຍໃຫຍ່ໆເລີຍ. ເອີ ເອົາຕົວໃຫຍ່ໆ ອັນນີ້ເອົາຂຶ້ນລົດເລີຍເດີ. ໃສ່ລົດເລີຍ. ເອີ ໂອ້ ນັ້ນກິນຈົນຈິ ນັ້ນແຫຼະພໍ່. ມາ ໂອເຄ ໂອ້ ໂອ້ ເອົາໄວ້ເນີບໍ່? ເພາະເອົາໄວ້ເນີເອົາເນາະ ຢ້ານກິ່ງເນາະ. ເນີ ໂອ້ ເຊົາຕອນນີ້ ເວົ້າເພິ່ນວ່າມາໃສ່ສາລີໄປໃຫ້ງົວ ເອີ ຕິດລົດມາພ້ອມນະ. ອັນນີ້ໄມ້ໃຫ້ລູກໄປເຮັດວົງກົບ ມັນອັນນີ້ ໄມ້ຫຍັງແຍ່ພໍ່? ໄມ້ດູ່. ໂອ້ໂທ້ ໄມ້ປະດູ່. ຄັນລູກໄປກໍເອົາໃຫ້ຢູ່ສອງໂຕນ ໄມ້ດູ່ຢູ່ສວນ. ໂອ້ ເອົາໃຫ້ຊື່ໆ ແລ້ວດີໃຈ. ໂດຍ ຊ່ອຍເຫຼືອເຜົ່າທົ່ງຢ່າງດີກໍ ໂອ້ ໂດຍພໍ່ ໂດຍ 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 ໄມ້ສວນເຮົາມີຫຼາຍ. ໂດຍ ບາດອັນນັ້ນເດີພໍ່ເດີ ບາດອັນພຸ້ນແຫຼະ ບາດຂຶ້ນເຮືອນລູກປີໜ້າພຸ້ນແຫຼະ ລູກຊິເຊີນພໍ່ແມ່ມາມ່ວນນຳ. ເອີ ປີນີ້ກຳລັງສ້າງພໍ່ເອີຍ. ມັນອີ່ແມ່ນທາງອຽວ ຊັ້ນກໍມັນເຮົາມາຕົງນີ້ໄປ ເບິ່ງມັນຊິເປັນອັນນີ້ ຊິບໍ່ນັ້ນດອກແມ່ ມັນພໍລູກຄຳສອງໜ່ວຍ. ອັນເຂົາກໍອາໄສວ່າເຕັງໄມ້ບໍ່ໃຫ້ມັນອັນດິນ ເອົາໄປໃຫ້ລູກຊາຍ. ໂດຍ ເດີນທາງປອດໄພພໍ່ແມ່ເອີຍ. ຂອບອົກຂອບໃຈພໍ່ແມ່ຫຼາຍໆເດີ. ໂດຍ ໂດຍ ຢູ່ດີມີແຮງ. ໂດຍ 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 ພໍ່ແມ່ ເດີນທາງປອດໄພເນາະ. ໂດຍ ໂດຍ ພໍ່ເດີ ເດີນທາງປອດໄພພໍ່ເອີຍ. ເຫັນນະ ເອົາເຂົາເຈົ້າມາເບິ່ງອີກທີ ຊື່ເຂົາເຈົ້ານີ້. ໂດຍ ແມ່ອີຕາເນາະ ມັນເວົ້າຫຼາຍນະ. ເອີ ເພິ່ນຢາກ ເອົາເຂົ້າມານຳ. ໂດຍ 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 ແມ່ນແຫຼະແມ່. ໂດຍ ໂດຍ ດີໃຈພີ່ນ້ອງເອີຍເນາະ. ມັນຕ່າງທີ່ວ່າເຮົາໄດ້ມາຫາລູກລະ ເຮົາມາພ້ອມບັດນີ້. ໂດຍ ໂດຍ ກໍໄດ້ມັນມາຢູ່ພໍນະ ເພາະວ່າລູກຫຼານຢູ່ພີ້. ອໍ ໂດຍ ກຳລັງປຸກຮຽນລູກກໍໄດ້. ໂອ້ ໂດຍ ໂດຍ ເດີນທາງປອດໄພພໍ່ແມ່ເອີຍ. ໂດຍ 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 ພາລະກິດ. ໂດຍ ໂດຍ ໂດຍ. ອີ່ພໍ່ປົດເບຣກມືບໍ່ພໍ່? ປົດແລ້ວ. ລົດໜັກເດ້ພີ່ນ້ອງເອີຍ. ໂດຍ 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 ພໍ່ ໂດຍ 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 ບໍ່ທໍ້ເນາະພໍ່ເນາະ ສູ້ໆ. ຂັບລົດຄືໄອ້ເຟືອງເລີຍ. ທຸກບັນຫາມີທາງອອກໄງ. ໂດຍ ໂດຍພໍ່ ໂດຍ ໂດຍ ໂດຍພໍ່ ຂອບໃຈຫຼາຍພໍ່ ໂຊກດີ. ພິ່ນໃຫ້ກຳລັງໃຈຂະໜາດເລີຍພີ່ນ້ອງເອີຍເນາະ ກໍດີອົກດີໃຈພີ່ນ້ອງເອີຍ. ເສຍໜ້າເສຍຕາພີ່ນ້ອງ ພໍຕ້ອງເຮົາໄດ້ສາວຕິກພີ່ນ້ອງເອີຍ. ຜູ້ໃດໄດ້ຕິດຕາມທາງເຟສບຸກຈະເຫັນເນາະ ຈຸດຂໍ້ຜິດພາດຂອງນ້ອງຕິກພີ່ນ້ອງເອີຍ. ນັ່ງລົມກັນດີໆ ຢາກຫຼັບຢາກນອນ ອີ່ຫຍັງຕ່າງ ໂທ້ ກໍຄືວ່າແຫຼະ ວິຖີຊີວິດເຂົາພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຂອບໃຈຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ໄດ້ຮ່ວມການບໍລິຈາກຊ່ວຍເຫຼືອເຂົ້າສານອາຫານແຫ້ງ ບໍ່ວ່າຈະເປັນເຄື່ອງດື່ມ ເຄື່ອງອຸປະໂພກບໍລິໂພກຫຍັງຕ່າງໆ ທີ່ວ່າໄດ້ມອບໝາຍໃຫ້ພີ່ນ້ອງເອີຍເນາະ. ຕອນນີ້ກໍເອົາໄວ້ເຮືອນສາວລີຫັ້ນແຫຼະພີ່ນ້ອງ ເຮົາກໍຈະແບ່ງປັນກັນ. ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ.